2019 ລຸ້ນທັອບປີ 2025. ໂຕນີ້ຊິເປັນຢາງຂອບ 18 ເນາະ ຢາງຂອບ 18. ກະບະກວ້າງຂວາງ. ໂຕນີ້ຈະມີໂຊກສອງດ້ານ ໂຊກສອງຂ້າງເລີຍ ເວລາໄຂຝາເບາະທ້າຍ. ໂຕນີ້ຊິເປັນບັນໄດຂຶ້ນ ຢຽບຂຶ້ນ. ສຳລັບຜູ້ຍິງທີ່ວ່າບໍ່ຕ້ອງໃຊ້ພະລັງງານໃນການປີນ. ອອບຊັນຂ້າງໃນ ອອບຊັນດ້ານໃນ ພື້ນທີ່ກວ້າງຂວາງ ສາມາດນັ່ງໄດ້ ບັນຈຸໄດ້ຫ້າຄົນ ຫຼືວ່າຫົກຄົນກໍສະບາຍເນາະ ເພາະວ່າມັນຈະກວ້າງກວ່າລົດປົກກະຕິ ເພາະວ່າໂດຍຄວາມສູງຄວາມໃຫຍ່. ເປັນພວງມາໄລມັນຕິຟັງຊັນ. ມັນຈະເປັນພວງມາໄລມັນຕິຟັງຊັນເລີຍໂຕນີ້. ໜ້າຈໍສາມາດເຊື່ອມຕໍ່ບລູທູດ. ເບາະ ສຳລັບເບາະແມ່ນປັບ ມັນຈະປັບເອງໄດ້ອັດຕະໂນມັດ ມັນເປັນເບາະໄຟຟ້າເນາະ. ສາມາດຄອນໂທນຈາກພວງມາໄລຫາໜ້າຈໍໄດ້ສະບາຍໆ. ອອບຊັນເຕັມ ຈະມີເຈັດໂໝດໃນການຂັບຂີ່ ບໍ່ວ່າຈະເປັນທາງລຽບ, ທາງພູສູງພູຊັນເນາະ, ທາງເນີນ ແລ້ວກະທາງຕົມ ຫຼືວ່າທາງຂີ້ຊາຍ ນ້ຳ ລຸຍນ້ຳຫຍັງ ເຮົາກໍສາມາດປັບໄດ້ໝ່ອງນີ້ເນາະ. ມັນຈະມີເຈັດໂໝດໃນການປັບ ໃນການຂັບຂີ່ວ່າຊັ້ນຊະ ຂຶ້ນກັບສະພາບຂອງຖະໜົນ ຫຼືວ່າສະພາບຂອງພື້ນທີ່ຫົນທາງເນາະ ຈະປັບໝ່ອງນີ້ເລີຍ. ຈະມີຫຼັງຄາສະລູບ ຫຼັງຄາສະລູບສາມາດເລື່ອນໄດ້ເນາະ ກົດໝ່ອງນີ້ ຫຼັງຄາກໍຈະເປີດແບບອໍໂຕ້ເລີຍ ຈະເປີດ ສາມາດເບິ່ງດາວໄດ້. ສຳລັບຫຼັງຄາສະລູບຈະມີສອງຊັ້ນ ຕອນນີ້ເປັນກະຈົກ ເປັນກະຈົກຊັ້ນທຳອິດ ກະຈົກຊັ້ນທີສອງເນາະ ຈາກບ່ອນນັ່ງຂຶ້ນໄປ ຈະມີຊັ້ນທີໜຶ່ງ ກໍຄືວ່າປິດເລີຍ ຕົວນີ້ ນີ້ ຕົວນີ້ ຊັ້ນທີໜຶ່ງກໍຄືຈະເປັນຜະໜັງໂຄງຫຼັງຄາຂອງທາງດ້ານໃນ ນີ້. ນີ້ ຄືວ່າເປີດແບບອັດຕະໂນມັດ. ມີຫຼັງຄາສະລູບ ຈະຍາວໄປຈົນຮອດເບາະນັ່ງທາງທ້າຍ ສາມາດເປີດໄດ້ໄປຈົນຮອດເບາະນັ່ງທາງທ້າຍ. ຄົນທາງທ້າຍກໍສາມາດເບິ່ງ ຊົມດາວ ຫຼືວ່າຊົມບັນຍາກາດໃນຍາມຄ່ຳຄືນໄດ້ ເວລາເຮົາຂັບລົດທາງໄກວ່າຊີ້ນະ. ຂັບລົດທາງໄກແລ້ວເຮົາ ໃນກໍລະນີວ່າເຮົາບໍ່ຢາກເປືອງແອ ບໍ່ຢາກເປືອງນ້ຳມັນ ສາມາດເປີດເບາະ ເປີດຫຼັງຄາສະລູບໄດ້ທັງສອງ ເປີດໄດ້ທັງສອງອັນນີ້ເນາະ ເປີດຫຼັງຄາສະຫຼຸໄດ້ທັງສອງຊັ້ນ ເປີດໄປເລີຍ ເຮົາຈະເປີດ ແລ້ວກໍປ່ອຍໃຫ້ລົມຫຼວງເຂົ້າມາທາງນີ້ ປ່ອຍໃຫ້ລົມຫຼວງເຂົ້າມາ ແລະທີ່ສຳຄັນຄື ຖົງລົມ ລະດັບຄວາມປອດໄພສູງ ຖົງລົມເຮົາມີເບິດທັງທຸກດ້ານເລີຍ ບໍ່ວ່າຈະເປັນດ້ານໜ້າ ທັງຂ້າງ ມີທັງໜ້າທຸກດ້ານ ທັງໜ້າ ທັງຄົນຂັບ ແລ້ວກໍຄົນນັ່ງຂ້າງໆ ທັງຂ້າງ ທັງດ້ານຫຼັງ ຖົງລົມເພື່ອຄວາມປອດໄພຂອງເຮົາມີຄົບເນາະ. ແລະທີ່ສຳຄັນ ໜ້າຈໍໝ່ອງນີ້ເນາະ ເປັນພວງມາໄລມັລຕິຟັງຊັນ ສາມາດສະແກນໃບໜ້າເນາະ ໜ້າຈໍໝ່ອງນີ້ ສາມາດສະແກນໃບໜ້າເຮົາໄດ້ ໃນເວລາເຮົາຂັບຂີ່ ກິນເມົາ ດື່ມກິນມຶນເມົາບໍ່ ວ່າຊີ້ນະ ເຮົາຂັບຂີ່ໄປທາງໄກ ເຮົາຫາວນອນ ງ່ວງນອນນີ້ ມັນກໍຈະສະແກນໃບໜ້າ ແລ້ວກະມັນກໍຈະຢຸດອັດຕະໂນມັດເນາະ ອັນຖືວ່າຄວາມປອດໄພສູງ. ສຳລັບ V9 ຄັນນີ້ຈະເປັນລູກຄ້າຈອງແລ້ວ V9 ສີຂາວເນາະ ອອບຊັນເຕັມ ສູງໃຫຍ່ ແບບເທ່ໆ ແບບລຸຍໆເລີຍ ເທ່ໆ ຫຼູໆ ລຸຍໆ ເລີຍ ອອບຊັນເຕັມເລີຍ 4x4.